ຕອນນີ້ຝົນກະເຊົາຕົກແລ້ວ. ເຮົາເລືອກເອົາປາ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ ຂ້ອຍກະໄດ້ອອກໄປຫາປາກັບທີມງານຄືເກົ່າ ແລະ ເຮົາມາວັນນີ້ກະສີ່ຄົນ. ເຂົ້ານີ້ເຮົາບໍ່ໄດ້ຖື ເພາະວ່າກິນເຂົ້າຢູ່ບ້ານແລ້ວ. ຫຼັງຈາກກິນເຂົ້າແລ້ວນີ້ເຮົາກະລົງ. ຕອນນີ້ຝົນກະກຳລັງຕົກຢູ່ ແຕ່ວ່າຕົກກະບໍ່ຫຼາຍປານໃດ. ໂອເຄ ແຕ່ທຸກຄົນສາມາດຕິດຕາມການອອກຫາກິນຂອງເຮົາໃນວັນນີ້ເນາະ. ທີມງານເຮົານີ້ເຂົາຍ່າງໄປກ່ອນແລ້ວ ແລະ ຕອນເຮົາຫວ່ານແຫນີ້ອາດຈະບໍ່ໄດ້ຖ່າຍ ເພາະວ່າບໍ່ມີຕາກ້ອງ. ເຮົາລົງແຕ່ສີ່ຄົນ ແລ້ວກະມີແຫນີ້ກະສີ່ດ່າງເລີຍ. ແຕ່ລະຄົນນີ້ກະຕ້ອງໄດ້ລົງ. ຝົນກະຍັງຕົກຢູ່ ບໍ່ທັນເຊົາ. ນ້ຳນີ້ດຽວນີ້ນີ້ຂຸ່ນແລ້ວ ເພາະວ່າຄົນຫວຽດນີ້ມາເຮັດແຕ່ເທິງພຸ້ນ ຂຸດຄົ້ນຄຳ. ໂອ້ຍ ຝົນຕົກຫຼາຍພີ່ນ້ອງເອີຍ. ຕົກຫຼາຍແລ້ວພີ່ນ້ອງເອີຍ. ໄດ້ແຂ່ງຝົນແລ້ວນີ້. ເຮົາຈະໄປຫວ່ານແຕ່ເທິງເລີຍ ແຕ່ນີ້ນີ້ບໍ່ຫວ່ານ ເພາະວ່າປານີ້ບໍ່ຄ່ອຍມີແລ້ວ. ແຖວນີ້ນີ້ເຂົາຫາຕະຫຼອດ. ໄຮ່ ທ້ອງຟ້ານີ້ມືດຄຶ້ມເລີຍ. ແຕ່ເທິງຫັ້ນຝົນໜ້າຈະຕົກຫຼາຍ. ຕອນນີ້ຝົນກະເຊົາຕົກແລ້ວ. ເຮົາຈະຍ່າງຂຶ້ນເທິງເລີຍ. ເຮົາລົງວັນນີ້ນີ້ ເຮົາລົງແຕ່ບ້ານນີ້ 12 ໂມງ 12 ໂມງຍ່າງ. ຕອນນີ້ກະ 12 ໂມງປາຍແລ້ວ ແຕ່ວ່າທ້ອງຟ້ານີ້ມືດຄຶ້ມເລີຍ ເພາະວ່າຝົນນີ້ມັນຍັງຊິຕົກອີກເບື້ອງເທິງນະ. ເຮົາຈະເລີ່ມຫວ່ານແຫແຕ່ນີ້ແຫຼະ ແຕ່ນີ້ຂຶ້ນເທິງເລີຍ. ເຄື່ອງນີ້ເຮົາປະຢູ່ນີ້. ຕອນເຮົາຫວ່ານແຫນີ້ອາດຈະບໍ່ໄດ້ຖ່າຍ ເພາະວ່າບໍ່ມີມືກ້ອງ. ເຮົາຂຶ້ນເທິງເລີຍ ແລ້ວກະຫຼັງຈາກກັບມາແຕ່ຫັ້ນຈຶ່ງໄດ້ຖ່າຍຕໍ່ອີກ. ເຮົາກຳລັງກຽມ. ເຮົາເລີ່ມຫວ່ານເລີຍ. ສີ່ຄົນນີ້ກະແຫກະສີ່ດ່າງ ຫຼືວ່າສີ່ຊຸມ. ໂອ້ ເຕັມແຕ່ໃບໄມ້. ນ້ຳຂຸ່ນນີ້ ປານີ້ມັນບໍ່ແລ່ນໜີເດ້ ເວລາເຮົາຕຶກແຫ. ຕອນນີ້ນີ້ເຮົາກະໄດ້ຍ່າງເມືອແລ້ວ. ນີ້ຜັກໃນກະທົງ ປານີ້ໃນກະທົງຄືກັນ ກະທົງທີ່ເຂົາເຈຍຫັ້ນ. ຈັກໜ້ອຍນີ້ເຮົາຈະມາເບິ່ງຜົນງານ. ຕອນນີ້ນີ້ເຮົາຍ່າງເມືອກ່ອນ ແລະ ຕ້ອງຂໍໂທດຂໍອະໄພທີ່ບໍ່ໄດ້ຖ່າຍຕອນເຮົາໄປຫວ່ານແຫ. ຫວ່າງຢ່ານີ້ກະຝົນຕົກໜັກຢູ່ນີ້ ຝົນຕົກນີ້ຫຼາຍຂະໜາດ ລົມພັດພ້ອມອີກ. ຕອນນີ້ນີ້ມັນເຊົາຕົກແລ້ວ ມີແຕ່ເຮົາຊິຍ່າງເມືອເລີຍ. ຮົາຍ່າງເມືອກະໃກ້ບ່ອນເຮົາປະລົດແລ້ວ. ຮອດບ່ອນເຮົາປະລົດແລ້ວ ເຮົາຈະມາເບິ່ງຜົນງານ. ເຮົາລົງວັນນີ້ນີ້ ປານີ້ເຮົາໄດ້ຢູ່ ແຕ່ວ່າບໍ່ຫຼາຍ. ອີກຢ່າງນີ້ປາບໍ່ມີປາໂຕໃຫຍ່ ບໍ່ຄືເຮົາລົງຊຸດກ່ອນ ເຮົາໄດ້ແຕ່ປາໂຕໃຫຍ່ໆນີ້ຫຼາຍໂຕ. ອັນບ່ອນຫ້ວຍມັນໂຮມກັນລະຫວ່າງສອງສາຍອັນນີ້. ອັນນີ້ກໍຄືຫ້ວຍລະຊຳ ເບິ່ງຫັ້ນຫ້ວຍລະແງ. ບ່ອນນີ້ນີ້ມັນເຈື່ອນ ໃນຊ່ວງລະດູຝົນນີ້ນ້ຳມັນຂຶ້ນຮອດນີ້ເລີຍ. ຢູ່ຫັ້ນນີ້ເຂົາລໍທໍ່. ນີ້ຮອດແລ້ວບ່ອນເຮົາປະລົດ. ບາງຢ່າງນີ້ເຮົາຄິດວ່າຝົນບໍ່ເຊົາຕົກນີ້ ໂອ້ຍ ເຮົາເມືອນີ້ມື່ນແນ່ນອນ. ເຮົາຈະມາເບິ່ງຜົນງານ. ຜົນງານເນາະ ແກະກ່ອງພີ່ນ້ອງ. ໂອ້ ສິບເພແລ້ວ. ນີ້ກະໄດ້ຫຼາຍເຕີບແຫຼະ ປະມານ 3 ໂລ. ໄປແກະເຢວອັນນັ້ນ. ແມ່ນແຕ່ເຮົາຊິກຽມອອກເດີນທາງເລີຍ. ນີ້ ທາງເມືອບ້ານນີ້ພຸ້ນ. ເຮົາຂີ່ລົດເມືອແຕ່ນີ້ນີ້ປະມານ 10 ນາທີ ກໍໜ້າຈະຮອດແລ້ວ. ບໍ່ໄກດອກ ຖ້າວ່າເຮົາຍ່າງນີ້ ຫ້ວຍເບື້ອງນີ້ນີ້ 30 ປາຍນາທີພຸ້ນແຫຼະ. ຖ້າວ່າຂະໜາດຂີ່ລົດນີ້ ຖ້າວ່າແລ່ນຊ້ານີ້ກະ 10 ປາຍນາທີນີ້ ຍ່າງເມືອນີ້ອາດຈະບໍ່ຮອດກໍມີ. ທີມງານເຮົາກໍແມ່ນແຕ່ລົດອີ່ຫ້າງ ຂ້ອຍກໍຄືກັນ ລົດອີ່ຫ້າງ ແມ່ນແຕ່ຊິກຽມອອກເມືອເລີຍ. ຜູ້ໜຶ່ງນີ້ຍ່າງເມືອກ່ອນແລ້ວ. ຝົນເຊົາຕົກແນວນີ້ນີ້ໄຄແນ່ ຖ້າວ່າຝົນຍັງຕົກເລື້ອຍໆນີ້ ເຮົາເມືອຍາກ ທາງມື່ນ. ຂົວນ້ຳເຊ. ທາງໂຕນີ້ນີ້ຂຶ້ນເທິງເລີຍນີ້ ເມືອຫວຽດ. ນີ້ທາງບ້ານເຮົາ. ຕອນນີ້ນີ້ເຮົາເມືອກໍຮອດບ້ານແລ້ວ. ເຮົາຈະເລີ່ມແບ່ງເລີຍ. ເທິງເຮືອນນີ້ບັນຍາກາດກໍມືດ ເພາະວ່າຕອນນີ້ກໍເວລາ 5 ໂມງແລ້ວ. ແບ່ງຢູ່ເຮືອນຄົວ. ເບິດແຕ່ສ່ຳນີ້ແຫຼະ ປາທີ່ເຮົາໄດ້. ເຮົາເລືອກເອົາປາໂຕໃດຄ່ອນຂ້າງໃຫຍ່ນີ້ ເຮົາແບ່ງກ່ອນ. ເຮົາແບ່ງນີ້ສີ່ຄອບຄົວ ເພາະວ່າເຮົາລົງກະສີ່ຄົນ ເຮົາເລືອກເອົາ. ເຮົາແບ່ງກະສຳເລັດນີ້ ມີແຕ່ເຮົາຈະເອົາເລີຍ. ເຮົາຈະມາເອົາເລີຍ.